ພະພຸດທະເຈົ້າບໍ່ມາຕັດສະຮູ້ຫັ້ນນະ ເຮົາບໍ່ມີທາງຊິເຫັນຫົນທາງອອກຈາກວັດຕະນີ້ໄດ້. ຄັນພະພຸດທະເຈົ້າບໍ່ມາຕັດສະຮູ້ ເຂົາເຈົ້າກໍມີຜູ້ປະຕິບັດແຕ່ກ່ອນ ພວກດາບົດ ພວກລືສີສີໄພ ເຂົາເຈົ້າໄປສະແຫວງຫາ ບຳເພັນຊານ ຍັງຊານໃຫ້ເກີດ ກະສາມາດໄດ້ຮູ້ເຫັນໃນສິ່ງທີ່ມະນຸດທຳມະດາ ທຳມະດາຢ່າງພວກເຮົາບໍ່ເຫັນ. ເຂົາເຈົ້າສາມາດໄປເຫັນນະລົກ ເຫັນເປດ ເຫັນໂລກນີ້ ໂລກໜ້າ ເຫັນເທວະດາ ເຫັນສະຫວັນ ເຫັນຫຍັງ ອິນພົມຍົມຍັກ ເຂົາສາມາດໄປເຫັນໄດ້ດ້ວຍຈິດ ດ້ວຍຈິດເຂົາເຈົ້າສາມາດໄປເຫັນໄດ້ ສຳຜັດໄດ້ ວ່າຊັ້ນໄປ. ແຕ່ວ່າເຂົາເຈົ້າກໍບໍ່ສາມາດຊິລະກິເລດ ຊຳລະໄປສູ່ຄວາມສິ້ນອາສະວະໂຕນີ້ໄດ້. ຍັງສ່ຳເກົ່າ ວ່າຊັ້ນໄປ ກິເລດ ມີໂລພະ ໂທສະ ໂມຫະ ຍັງມີຄືເກົ່າ ພຽງແຕ່ວ່າມັນລະງັບຊື່ໆ ດ້ວຍກຳລັງຂອງຈິດທີ່ລະອຽດຂອງຊານນັ້ນ ຍັງກິເລດຊຸມໝູ່ນີ້ໃຫ້ລະງັບລົງ ໃຫ້ຜົນບໍ່ໄດ້. ຢ່າງເຊັ່ນເຂົ້າຊານໄດ້ເຖິງໄອ້ອະຮູປະຊານ ມັນຊິຍັງໃຫ້ມັນລະງັບເບິດເລີຍ. ພວກທີ່ຫຍາບໆ ພວກກາມ ກາມະລາຄະ ອີ່ຫຍັງຕ່າງໆ ມັນຊິລະງັບເບິດ ຕາບໃດທີ່ຍັງມີກຳລັງຊານໂຕນັ້ນຢູ່. ມັນຕາຍກໍໄປເກີດພຸ້ນແຫຼະ ເປັນອະຮູບພົມພຸ້ນແຫຼະ ພົມຢູ່ອະຮູບພົບ. ແຕ່ກະມັນຊິບໍ່ມີຮ່າງກາຍ ບໍ່ມີຄືພວກເຮົານີ້ ມັນມີແຕ່ຄວາມຮູ້ສຶກ ມີແຕ່ຈິດ ມັນລະອຽດ ມັນປານີດລົງໄປນະ. ອາຍຸຍືນແຫຼະ ຮອດໂຕຊັ້ນສູງໆ ໄປເຖິງອັນເນວະສັນຍານາສັນຍາ ອາຍຸຫັ້ນ 84,000 ກັບ ຢູ່ຈັ່ງຊັ້ນແຫຼະ ຈົນເບິດອາຍຸໂຕນັ້ນແຫຼະ ເບິດກຳລັງຊານໂຕນັ້ນແຫຼະ ເຂົາເຈົ້າກະຈະຄາຍອອກມາ ມາເກີດຢູ່ສະຫວັນເປັນບາງຊັ້ນລົງໄປ ມາເລື້ອຍໆ ຕັ້ງແຕ່ລົງຮອດມະນຸດ. ແຕ່ພວກພົມສ່ວນຫຼາຍເຂົາຊິບໍ່ບະເລັງເກງຄາງຕົກນະລົກໂລດ ຄືພວກເທວະດາຢູ່ຊັ້ນສະຫວັນ ຫຼືວ່າມະນຸດເດ້ ແຕ່ຕ້ອງມາຄ້າງຢູ່ມະນຸດອີກ. ມາເກີດຢູ່ໂລກມະນຸດກໍຊິແປກ ພວກກໍຊິບໍ່ຄືຄົນອື່ນ. ພວກພົມນີ້ ຖ້າເປັນຜູ້ຍິງກະກາມະລາຄະຊິບໍ່ແຮງ ກໍຊິບໍ່ແຕ່ງງານ ແບບມັກຊິຢູ່ແບບນັ້ນ. ຄັນເປັນຜູ້ຊາຍກໍບໍ່ຄ່ອຍຢາກແຕ່ງງານດອກ ເຂົາຈະຢູ່ຂອງເຂົາເຈົ້າ. ແຕ່ກ່ອນ ໄອ້ພະພຸດທະເຈົ້າຂອງເຮົາ ແຕ່ບໍ່ທັນຕັດສະຮູ້ ແຕ່ກ່ອນ ເພິ່ນກໍຍັງມາເກີດຢູ່ໃນຕະກຸນຂອງພໍ່ແມ່ເພິ່ນນະ ເຄີຍເປັນພົມມາ ເພິ່ນມາເກີດສຸວັນນະສາມເດ້ ພໍ່ກັບແມ່ເພິ່ນເປັນພົມມາກ່ອນ. ເປັນລູກນາຍພານ ແຕ່ກໍບໍ່ຂ້າສັດນຳພໍ່ນຳແມ່ເດ້ ຢູ່ແຕ່ຫາກບໍ່ຂ້າ. ພໍ່ແມ່ຕາຍໄປແລ້ວ ໄປ ອງອັນຕະກຸນນີ້ໝັ້ນໝາຍກັນໃຫ້ແຕ່ງງານກັນ ພໍ່ແມ່ໃຫ້ເອົາກັນ ເອົາກັນ ຢູ່ກັນ ຢູ່ກັນ ແຕ່ກໍບໍ່ໄດ້ເສບກາມ ໄດ້ເສບກາມ. ແຕ່ພໍພໍ່ແມ່ເສຍແລ້ວ ເຂົາເຈົ້າກໍພາກັນອອກບວດ ອອກໄປເປັນພະລືສີ ສີໄພດາບົດ. ເພາະວ່າຄວາມກຳໜັດທາງເພດມັນບໍ່ແຮງ ດ້ວຍກຳລັງຊານຈິດໃຈທີ່ມັນປະນີດ ມັນລະອຽດຫັ້ນເດ້. ຈົນກວ່າພຸ້ນແຫຼະ ມັນເສື່ອມລົງໄປ ມາເກີດເປັນມະນຸດຊາດໜຶ່ງ ດັບລົງໄປໃໝ່ອີກ ບາດນີ້ກິເລດຊຸມນັ້ນມັນຈັ່ງຊິໄດ້ຟູຂຶ້ນມາອີກ ກະສາມາດມີລູກມີຜົວມີເມຍຄືເກົ່າ. ຈິດໃຈຫາ ກິເລດກະຍັງສ່ຳເກົ່າ. ເຖິງວ່າຊິເຂົ້າຊານໄດ້ ສາມາດລະງັບຢູ່ໄດ້ເປັນກັບໆ ແຕ່ກິເລດມັນກໍບໍ່ໄດ້ຕາຍຫັ້ນເດ້. ດ້ວຍອຳນາດຂອງອະວິຊຊາ ຕັນຫາ ອຸປາທານ ຄວາມບໍ່ຮູ້. ໃຫ້ມາເກີດເປັນມະນຸດ ມາເກີດເປັນເທວະດາ ມາເກີດເປັນພົມ ນັ້ນນະ ຮູບພົມ ມາເກີດເປັນອະຮູບພົມ ພົມທີ່ມີຮູບ ມີອີກກັບພວກທີ່ໄດ້ຮູບປະຊານ ຈະເລີນສະມາທິພາວະນາໄປ ໄດ້ຮູບປະຊານສີ່ຫັ້ນເດ້ ປະຖົມມະຊານ ຈະສາມາດໄດ້ສະມາທິເບື້ອງຕົ້ນ ເພິ່ນເອີ້ນສະມາທິໃຫຍ່ ຫຼືເວົ້າພາສາວິຊາການເພິ່ນເອີ້ນວ່າຊານ ມັນຍັງຊານໃຫ້ເກີດຂຶ້ນ ຄືເພັ່ງຕິດ ວ່າຊັ້ນນະ ເຂົ້າໄປສະຫງົບຢູ່ຫັ້ນ ເອີ້ນວ່າປະຖົມມະຊານ ປະກອບດ້ວຍອົງຫ້າ ມີວິຕົກ ວິຈານ ປີຕິ ສຸກ ເອກະຄະຕາ ຈິດເຂົ້າໄປສະຫງົບຢູ່ໃນຫັ້ນນະ. ຖ້າເຂົາເຈົ້າຈຸຕິໄປ ເຂົາເຈົ້າຕາຍ ແຕ່ວ່າຊານຍັງບໍ່ເສື່ອມນະ ເຂົາເຈົ້າກໍພຸດໄປເກີດຢູ່ພຸ້ນແຫຼະ ເປັນພົມ ພົມມະປະລິສັດຊາ ພົມມະປະໂລຫິຕາ ມະຫາພົມມາ ໄປເກີດຢູ່ພຸ້ນ. ບາດນີ້ເຂົ້າມາສູ່ຊານທີສອງ ທຸຕິຍະຊານອີກ ມັນກໍລະອຽດຂຶ້ນໄປອີກ ດ້ວຍສະມາທິຕົວນັ້ນ ແລ້ວມັນຊ່ຳຊອງຫັ້ນນະ ມັນຝຶກເລື້ອຍໆ ມັນຊ່ຳຊອງເດ້. ເຮົາເຮັດນີ້ ແຕ່ວ່າເຮົາບໍ່ສະຫຼາດເຮັດ. ມັນມີຫຼາຍເຫດຫຼາຍປັດໄຈ ແຕ່ເຮົາກະ ຄວາມສັດທາຂອງເຮົາມັນບໍ່ພໍຮ້ອຍຫັ້ນນະ ແລະກະປັນຍາທີ່ພວກເຮົາຊິອອກຈາກທຸກນີ້ ມັນກະບໍ່ມີພໍ ມັນກະເລີຍເຮັດໄປຕາມກະເຍີມຫັ້ນນະ ມັນເລີຍບໍ່ພັດທະນາ ມັນບໍ່ກ້າວໜ້າ. ແຕ່ຖ້າເຮົາຈົດຈ່ອຢູ່ຕະຫຼອດນະ ມີສະຕິຮູ້ເມື່ອຢູ່ຕະຫຼອດການເລີຍ. ໃນຮູ້ເມື່ອໃນໃສລະ? ໃນຮ່າງກາຍກວ້າງສອກຍາວວາໜາຄືບຂອງເຮົານີ້ແຫຼະ ມີສັນຍາ ແລະ ໃຈ ຄືໃຈ. ຮູ້ເມື່ອຄີງນີ້ ເຮົານັ່ງ ເຮົາຢືນ ເຮົາໄປ ເຮົາເໜັງ ເຮົາຕີງນີ້ ຮູ້ເມື່ອ ຈິດນະ ມີສະຕິຈ້ອງຢູ່ຮູ້ເມື່ອ ຊິງວກຊ້າຍແລຂວາ ຮູ້ເມື່ອ ຮູ້ເມື່ອຊື່ໆນີ້ແຫຼະ ບໍ່ຕ້ອງອີ່ຫຍັງມັນດອກ. ຮູ້ເມື່ອວ່າຊິຫຼຽວຊ້າຍ ຮູ້ເມື່ອວ່າຊິຫຼຽວຂວາ ຮູ້ເມື່ອວ່າຊິຄູ້ ຊິຢຽດ ຊິກົ້ມ ຊິເງີຍ ຮູ້ເມື່ອ ຮູ້ເມື່ອຄີງ ເພິ່ນເອີ້ນ. ຄວາມຮູ້ເມື່ອໂຕນີ້ ສະຕິໂຕນີ້ມັນຊິລຸກໂພງໆຂຶ້ນໄດ໋ ມັນຊິໃຫຍ່ຂຶ້ນໄດ໋ ຂຶ້ນໄດ໋. ມັນຊິເດັ່ນຊັດຂຶ້ນ ຖ້າວ່າເຮົາມີສະຕິຈັບຢູ່ຕະຫຼອດ. ຈັກໜ້ອຍກໍຊິຂົນລຸກຂົນພອງລະບາດນີ້ ມັນໃຫຍ່ຂຶ້ນຄັກໆ ມັນຍ່າງໄປຊິໄດ້ບຸອາກາດໄປພຸ້ນໄດ໋ບາດນີ້. ຄວາມຮູ້ສຶກໂຕນັ້ນນະ ມັນຊິຫໍ່ຫຸ້ມເຮົາພຸ້ນ ມັນປານນັ້ນພຸ້ນໃດ໋. ຍ່າງມັນກໍຊິເບົາ ແຕ່ກ່ອນມັນຊິເບົາ ມັນຊິໜັກຊະກ່ອນ. ຍ່າງໄປຫັ້ນນະ ເຮົາຍ່າງໄປນີ້ນະ ແບບໜຶ່ງມັນຊິໜັກ ແບບໜຶ່ງມັນຊິເບົາ ແລ້ວແຕ່ເຮົາຊິເອົາສະຕິໄປໄວ້ຢູ່ໝ່ອງໃດຫັ້ນນະ. ເມື່ອຄີງ ແຕ່ຈິດມັນຊິຮ້າຍບໍ່ເປັນດອກ ມັນຊິບໍ່ຈັກຮ້າຍດອກ. ສ່ວນຫຼາຍເຮົາ ພວກເຮົາ ມັນກໍ ມັນຊິຢາກຮ້າຍ ມັນຊິຫງຸດຫງິດຫັ້ນນະ ມັນສົ່ງຈິດອອກໄປທາງນອກ ສົ່ງຈິດອອກໄປຫາກິນເຫຍື່ອ ໄປຫາ ໄປທາງນອກຫັ້ນນະ. ຕາກໍໄປຫາກິນຮູບ ຫູກໍໄປຫາກິນສຽງ ດັງກໍໄປຫາກິນກິ່ນ ລີ້ນໄປຫາກິນລົດ ກາຍກໍສຳຜັດ ໃຈທຳອາລົມ ບາດນີ້ເຜົາຫົວຢູ່ບາດນີ້ ມີຫຍັງມາກໍທຸກເບິດເລີຍບາດນີ້. ຈິງໆ ບໍ່ແມ່ນຫາກິນດອກ ມັນກິນຫົວເພິ່ນ ໄປໃຫ້ມັນກິນ ມັນຂ້ຽວເລີຍ ສັນຍາ ສັງຂານ ວິນຍານ ຂ້ຽວຫົວເລີຍ. ບາດນີ້ກໍຫຼົງມຸມເລີຍ ບາດຈັກແມ່ນຫຍັງເລີຍບາດນີ້. ໂດນມັນຕົບຂະໝັບທັບເລີຍ ມັນປິ່ນເລີຍ ບໍ່ຮູ້ເລື່ອງ ເມົາເລີຍບາດນີ້ເດ້ ເພາະເຮົາບໍ່ມີສະຕິ ມີສະຕິ ມີສຳປະຊັນຍະ ຮູ້ເມື່ອຢູ່ ຮູ້ເມື່ອຄີງ ໂຕນີ້ກໍຖືວ່າຫຍາບໆແລ້ວ ຮູ້ເມື່ອຄີງນີ້. ມາຮູ້ເມື່ອຄວາມ ບາດເມື່ອຄີງນີ້ຄືກາຍແລ້ວເນາະ ກາຍຫຍາບ ແລ້ວກໍກາຍລະອຽດ ຄືລົມຫັ້ນກາຍລະອຽດ ເມື່ອຄວາມ ອັນນີ້ຄືເວທະນາ ເວທະແປວ່າສະເຫວີຍ ຈິດໄປສະເຫວີຍອາລົມຫັ້ນນະ. ຮູ້ເມື່ອ ຮູ້ເມື່ອ ຄັນພໍໃຈເພິ່ນແປວ່າສຸກຊະເດ້ບາດນີ້ ເດ້ ສຸຂະເວທະນາ ແຕ່ກໍຍັງເປັນເວທະນາຢູ່ ໄປສະເຫວີຍຢູ່. ຖ້າບໍ່ພໍໃຈເດ້ ເພິ່ນກໍເອີ້ນວ່າທຸກ ທຸກຂະເວທະນາ. ຕົວໜຶ່ງເປັນກາງໆ ອະສຸຂະມະທຸກຂາ ບໍ່ສຸກບໍ່ທຸກ ເສີຍໆຢູ່ ຈັກດີຈັກຮ້າຍ ບໍ່ຮູ້ເລື່ອງຫຍັງເພິ່ນນີ້ນະ. ຄິດກໍບໍ່ເປັນ ຊື່ໆ ຈຶ່ງລຶງຢູ່. ອັນນີ້ກະເປັນເວທະນາຄືກັນອີກລະ ລ້ວນແລ້ວແຕ່ບໍ່ທ່ຽງ. ເມື່ອມັນຊື່ໆ ຮູ້ມັນຊື່ໆ ນີ້ແຫຼະ ຮູ້ຊື່ໆ ນີ້ແຫຼະ. ບໍ່ຕ້ອງໃຫ້ມີໄອ້ຕັນຫາອຸປາທານເຂົ້າໄປໃນຫັ້ນຫັ້ນນະ. ຕັນຫາຄືຄວາມຢາກຫັ້ນນະ ຢາກແນວໃດ ຢາກສຸກ ບໍ່ຢາກອີກ ບໍ່ຢາກທຸກອີກຫັ້ນນະ ບໍ່ໃຫ້ມັນມີເຂົ້າໄປໃນຫັ້ນນະ. ຮູ້ມັນຊື່ໆ ຮູ້ຟຣີໆ ຮູ້ຊື່ໆ ຫັ້ນນະ. ມັນດັບໄປເອງ ມັນແຕ່ລະຢ່າງ. ນີ້ແຫຼະ ຮູ້ເມື່ອຄວາມ ເວທະນາ ວ່າແນວ. ແຕ່ວ່າຮູ້ເມື່ອໃຈ ອັນນີ້ເປັນຈິດ ຈິດໃຈດຽວກັນແຫຼະ. ຢູ່ຮູ້ເມື່ອຄາວດຽວໜຶ່ງ ມັນຄິດປິ່ງໄປຊະໄດ້ບາດນີ້ ໄປແລ້ວ ໝໍນີ້ໄປແລ້ວ ບໍ່ແມ່ນເຮົາ. ຄັນແມ່ນພະກໍ ອ້າວ ຄູບານີ້ເພິ່ນຊິໄປໃສວ່າຊີ້. ຄັນແມ່ນແມ່ອອກກໍ ອ້າວ ນາງອັນນີ້ເພິ່ນຊິໄປໃສອີກແລ້ວບັດນີ້. ມັນຊິຄິດໄປຫັ້ນໄປນີ້ໄປສາລະພັດແລ້ວ. ບໍ່ແມ່ນເຮົາໃນຫັ້ນນະ ບໍ່ແມ່ນເຮົາ ມັນເປັນ ເຮົາບໍ່ໄປນຳຫົວມັນນະ. ຄິດ ມັນຄິດເນາະ ເອີຍ ນາງນີ້ ເອີຍ ຈອບເບິ່ງ ຄືຈອບເບິ່ງຜູ້ອື່ນນີ້ນະ ດຽວນີ້ມັນກໍເຫັນແລ້ວເວີຍເນາະ ເພາະວ່າຕັ້ງສະຕິໄວ້ສະເພາະໜ້າ. ບໍ່ໃຫ້ມັນເຂົ້າໄປລະງັບຢູ່ພາຍໃນ ບໍ່ໃຫ້ມັນອອກໄປພາຍນອກ ຕັ້ງຊອມເບິ່ງຢູ່ນັ້ນ ຍັງຊິບໍ່ເຫັນ. ແຕ່ວ່າເຮົາບໍ່ມີສະຕິແຂງແຮງ ຄາວດຽວມ້ວນ ໂຫຍ ມັນເຮັດໂຫຍໂລດແລ້ວ ບາດໄປນ້ຳມັນກິນ ກິນເລີຍບາດ. ນັ້ນ ຮູ້ເມື່ອໃຈ ອັນນີ້ຄືຈິດຕານຸປັດສະນາ ຮູ້ເມື່ອໃຈ ໃຈເປັນຈັ່ງໃດ ໃຈນີ້ ຈິດມັນສາລະພັດຢູ່ ຮູ້ ຮູ້ປຸບ ມັນກໍຢຸດປັບເດ້. ເມື່ອຮູ້ ທຳມານຸປັດສະນາ ທຳມາລົມ ອາລົມມັນນະ ມັນເກີດຂຶ້ນ ເກີດຂຶ້ນມາຫຼາຍຢ່າງ. ມາຈາກສັນຍາກໍແມ່ນ ມາຈາກເວທະນາກໍແມ່ນ ມາຈາກວິຕົກກໍແມ່ນ ອາລົມຊຸມໝູ່ນີ້ນະ ດຽວດີດຽວຮ້າຍມັນຂຶ້ນມາ ຮູ້ຊື່ໆ ມັນເປັນເອງມັນ. ໃນຫັ້ນນະບໍ່ມີເຮົາຢູ່ໃນຫັ້ນ ກະດັບໄປເອງມັນດອກ ເກີດຂຶ້ນຕັ້ງຢູ່ດັບໄປ ເພາະມັນບໍ່ໄດ້ທ່ຽງເດ້. ນີ້ ຮູ້ມັນຢູ່ຈັ່ງຊີ້ ຄືວິທີການປະຕິບັດທີ່ລວບລັດສະບາຍ. ສະຕິປັນຍາຂອງເຮົາມັນກະຊິເດັ່ນຊັດຂຶ້ນ ເດັ່ນຊັດຂຶ້ນ. ອີ່ຫຍັງມາກະທົບກະຊິບໍ່ຕິດຄ້າງຫັ້ນນະ ມັນກະຊິໜີໂລດ. ຄືນ້ຳ ຖອກນ້ຳໃສ່ໃບບົວໃບບອນ ນ້ຳມັນບໍ່ຢູ່ໃດ໋ ມັນກິ້ງຄອມລອມຄອມລອມໜີໂລດເດ້. ສະຕິສຳປະຊັນຍະຂັ້ນນີ້ກໍຄືກັນນັ້ນແຫຼະ ມັນຮູ້ຊື່ໆ ບໍ່ໄດ້ສົນ ກໍຊິຫາຍວັບຫາຍແວັບໄປ ບໍ່ຕິດຄ້າງວ່າຊັ້ນເຖາະໄປ. ນັ້ນລະ ຕ້ອງແບ່ງຈັ່ງຊີ້. ແຕ່ຖ້າເຮົາຢາກເອົາແຕ່ຄວາມສະຫງົບ ຄັນຢາກເອົາແຕ່ຄວາມສະຫງົບຊື່ໆຫັ້ນ ເອົາສະຕິມາປະຄອງໄວ້ກັບລົມຫາຍໃຈນີ້ ມັນແລ່ນເຂົ້າຈືດເຂົ້າໄປນຳມັນ ມັນແລ່ນອອກຈືດ ແລ່ນປະຄອງຢູ່ຫັ້ນແຫຼະ. ເຮົາຫາຍໃຈຈືດເຂົ້າໄປ ເຂົ້າໄປສຸດ ຄາວດຽວມັນກໍປິດອອກມາອີກ ກໍອອກມາ ເຂົ້າອອກ ເຂົ້າອອກຢູ່ຫັ້ນແຫຼະ. ຄືເຮົາເລື່ອຍໄມ້ ດຶງໄປດຶງມາ ດຶງໄປດຶງມາ ມັນກໍຢູ່ໃນຫັ້ນແຫຼະ ຢູ່ຫັ້ນ ຕຶດໆໆ ຢູ່ຫັ້ນ. ສັກພັກໜຶ່ງບາດນີ້ ຢູ່ດົນໄປດົນໄປ ມັນຊິແລ່ນເຂົ້າໄປເປັນອັນດຽວກັນເດ້ບາດ. ຜູ້ຮູ້ກັບຜູ້ຖືກຮູ້ແລ່ນເຂົ້າໄປເປັນອັນດຽວກັນແລ້ວ ກຶບ ອັນນັ້ນກໍເປັນສະມາທິເຂົ້າໄປເລີຍ ກຶບ ສະຫງົບລະງັບຢູ່ຫັ້ນແຫຼະບາດນີ້ ເຊມ້ອຍແລ້ວບາດນີ້. ລະອຽດລົງໄປກໍຈົນບໍ່ໄດ້ຫັນໃຈພຸ້ນແຫຼະບາດນີ້ ມີຕິ່ງໆ ເຫຼືອແຕ່ຄວາມຮູ້ສຶກເດັ່ນຊັດ. ເອກາທິພະວາຄະໂຕ ອັນນັ້ນເປັນສະມາທິ ເປັນຊານ ແຕ່ມັນກໍລະງັບຢູ່ຫັ້ນ ອອກມາກໍວຸ້ນພຸ້ງຄືເກົ່າ. ແຕ່ວິທີໜຶ່ງບາດນີ້ ບໍ່ຕ້ອງເອົາຄວາມສະຫງົບບາດນີ້ ມັນຄິດກໍໃຫ້ມັນຊວນກັນມາໂລດ ຊິເບິ່ງມັນຊື່ໆ. ແຕ່ໝໍນີ້ຄວາມສະຫງົບຊິຕາມມາທີຫຼັງ ເພິ່ນເອີ້ນວ່າວິປັດສະນານຳໜ້າ ສະມະຖະຄືຄວາມສະຫງົບຊິຕາມມາທີຫຼັງ. ໝໍໜຶ່ງຫັ້ນເອົາຄວາມສະຫງົບມາກ່ອນ ຫຼັງຈາກສະຫງົບແລ້ວກໍຖອນອອກມາພິຈາລະນາ ແນ່ ອັນນີ້ວິປັດສະນາຊິຕາມມາທີຫຼັງ ໄດ້ເບິດ ເອົາມັນທັງສອງຢ່າງໄປນຳກັນກໍໄດ້ ແບ່ງ 50 50 50 ປະຄອງລົມຫາຍໃຈເຂົ້າອອກ ອີກ 50 ມາຈ້ອງດູອາຍະຕະນະທັງຫົກ ທີ່ມັນຊິມາກະທົບກັນ ໃນຫົກ ນອກຫົກ ທາງນອກມີຫຍັງ? ມີຮູບ ສຽງ ກິ່ນ ລົດ ໂຜດຖັບພະ ທຳມາລົມ. ຂ້າງໃນມີຫຍັງ? ຕາ ຫູ ດັງ ລີ້ນ ກາຍ ໃຈ. ມັນຊິຈໍ່ກະທົບເຂົ້າກັນ. ຈຸດນີ້ແຫຼະຊິເຮັດໃຫ້ເກີດອີ່ຫຍັງຂຶ້ນ ກໍຈຸດນີ້ແຫຼະ. ເພິ່ນເອີ້ນວ່າຜັດສະ ມາກະທົບປຶບ ຕາກະທົບຮູບກໍສະເທືອນໂລດແຫຼະບາດນີ້. ໃຜວະ? ງາມຫຼືຂີ້ຮ້າຍ? ຮູ້ຈັກຫຼືບໍ່ຈັກ? ບາດນີ້ໄປຫັ້ນບາດນີ້. ຫູກະທົບສຽງ ເກີດຂຶ້ນທັນທີເລີຍ. ສຽງໃຜວະ? ສຽງບໍ່ມ່ວນ ຜູ້ນີ້ເວົ້າບໍ່ມ່ວນ ຜູ້ນີ້ນະ. ເຮ ສຽງຜູ້ນີ້ກູເຄີຍໄດ້ຍິນເວີຍ. ຢາກເຫັນປຸງໄປເລີຍບາດນີ້. ເປັນຕັນຫາ ເປັນອຸປາທານໄປເລີຍ ເປັນນາມ ເປັນພົບເປັນຊາດໄປເລີຍບາດນີ້ນະ. ນັ້ນແຫຼະ ເພາະສະນັ້ນມີສະຕິ ຮູ້ມັນຊື່ໆ ຈັ່ງຊິສາມາດຕັດວົງຈອນອັນນີ້ອອກໄປໄດ້ເທົ່ານັ້ນນະ. ເພາະວ່າທັງເບິດມັນມາຈາກຄວາມບໍ່ຮູ້ ເພິ່ນເອີ້ນອະວິຊຊາ. ອະວິຊຊາ ອະ ແປວ່າບໍ່ ວິຊາ ແປວ່າຮູ້ ບໍ່ຮູ້ ຄວາມບໍ່ຮູ້ຫັ້ນແຫຼະ ບໍ່ຮູ້ຕົງ ບໍ່ຮູ້ຄວາມເປັນຈິງຂອງມັນຫັ້ນນະ. ມັນກໍເລີຍພາໃຫ້ເກີດສັງຂານມາປຸງ ບາດສັງຂານມາປຸງ ມັນໄປຮັບເອົາມາເດ້ ມາແລ້ວກໍປຸງ ມັນຕ້ອງເປັນຈັ່ງຊັ້ນ ມັນຕ້ອງເປັນຈັ່ງຊີ້. ສັງຂານກໍສົ່ງຕໍ່ໄປ ສົ່ງຕໍ່ໄປໃຫ້ເກີດວິນຍານ ວິແຈ້ງ ວິນຍານ ໂຕໃດແຫຼະ? ຕາ ຫູ ດັງ ລີ້ນ ກາຍ ໃຈນີ້ແຫຼະ ມັນກໍຊິຮູ້ແຈ້ງສ່ຳນີ້. ວິນຍານ ວິ ແປວ່າແຈ້ງ ຍານະ ແປວ່າເຫັນ ເຫັນແຈ້ງ ເຫັນແຈ້ງ. ຫູໄດ້ຍິນສຽງກະຮູ້ແຈ້ງທັງສຽງຫັ້ນແຫຼະ ດັງໄດ້ກິ່ນກະຮູ້ແຈ້ງທັງກິ່ນ ລີ້ນໄດ້ລົດກະຮູ້ແຈ້ງ ຕາເຫັນຮູບກະຮູ້ແຈ້ງ ສະເພາະການຂອງມັນ. ມັນບໍ່ໄດ້ມາ ໄປລ່ວງລ້ຳແດນກັນເດ້. ຕາກໍມີໜ້າທີ່ສະເພາະແຕ່ກຳກັບຮູບເທົ່ານັ້ນ ໝໍນີ້ນະ. ດັງກໍກຳກັບກິ່ນ ຫູກໍກຳກັບສຽງເທົ່ານັ້ນ ບໍ່ໄປກ້າວກ່າຍໜ້າທີ່ຂອງຜູ້ອື່ນເລີຍ ເທົ່ານັ້ນ ເຫັນນະ. ວິນຍານກໍສົ່ງຕໍ່ໄປໃຫ້ເກີດນາມຮູບບາດນີ້. ອ້າວ ສ້າງເປັນຕົວເປັນຕົນຂຶ້ນມາແລ້ວບາດນີ້. ນາມຮູບກໍສົ່ງຕໍ່ໃຫ້ໄປເກີດສະລາຍະຕະນະ ເປັນຫູ ເປັນຕາ ເປັນດັງ ເປັນລີ້ນຂຶ້ນມາແລ້ວ ເປັນຕົວເປັນຕົນຂຶ້ນມາສຳເລັດຮູບເລີຍບາດ. ຍະຕະນະຊຸມນັ້ນກໍສົ່ງມາໃຫ້ເກີດຜັດສະ ຜັດສະ ສຳຜັດເດ້ ກະທົບ ສິ່ງທີ່ມາກະທົບມັນເອີ້ນຜັດສະ. ຜັດສະກໍສົ່ງຕໍ່ມາໃຫ້ເກີດຕັນຫາ ເຈົ້າຕົວບາດນີ້ ຢາກພໍໃຈ ສຸກກໍຢາກໄດ້ ທຸກກໍບໍ່ຢາກໄດ້ອີກ ເກີດຕັນຫາສາມຂຶ້ນທັນທີເລີຍ. ໜຶ່ງ ພະວະຕັນຫາ ຕັນຫາໃນຄວາມມີຄວາມເປັນ ຂົນຂວາຍຫາແລ້ວບາດນີ້. ສອງ ວິພະວະຕັນຫາ ຕັນຫາໃນຄວາມບໍ່ມີບໍ່ເປັນ. ຕໍ່ມາກະກາມະຕັນຫາ ໄປຄວ້າຫາ ຕັນຫາໃນກາມ ກາມອາລົມ ແລະ ຮູບ ສຽງ ກິ່ນ ລົດ. ກໍເກີດຕັນຫາຈັດຂຶ້ນ ກໍອຸປາທານບາດນີ້ ເຂົ້າໄປເປັນເຈົ້າຂອງມັນເລີຍ ອຸປະເຂົ້າໄປ ອາທະນາ ເປັນເຈົ້າຂອງມັນເລີຍບາດນີ້ ຂອງກູ ໂຕກູ ລູກກູ ຜົວກູ ເມຍກູ ຂອງກູ ທັງເບິດເລີຍບາດນີ້. ເອົາ ແໜ້ນອັດເລີຍບາດນີ້. ຕໍ່ມາກໍກາຍເປັນພົບ ເປັນພາວະຄວາມທຸກ ເປັນຊາດ ຊະລາ ມໍລະນະ ທຸກ ໂທມະນັດ ອຸປາຍາດ ຈົບຂະບວນການຂອງມັນ ເກີດຂຶ້ນໃໝ່ ໝູນໃໝ່ຫັ້ນແຫຼະ ບໍ່ຈັກຈົບຈັກສິ້ນ. ຖ້າເຮົາມີສະຕິ ມີສຳປະຊັນຍະເນາະ ທຳລາຍແລ້ວຈຸດມັນຊິເກີດຂຶ້ນ ອີ່ຫຍັງມາກະທົບກະຮູ້ ຮູ້ແລ້ວກະຈົບຢູ່ຫັ້ນເລີຍບາດ ບໍ່ຕ້ອງໃຫ້ມັນປຸງໄປເປັນພົບເປັນຊາດເລີຍຫັ້ນນະ. ຕັດບັນຫາເລີຍ ຮູ້ ຮູ້ຊື່ໆ. ໃນທີ່ສຸດມັນກະເກີດຂຶ້ນບໍ່ໄດ້ ເພາະວ່າໂຕຮູ້ລະຫວ່າງກິເລດກັບຄຸນທຳນີ້ນະ ມັນຊິຈ້ອງກັນ. ໃນທີ່ສຸດເກີດຂຶ້ນບໍ່ໄດ້ເລີຍ ມັນຮູ້ພ້ອມ ຮູ້ເທື່ອທີໜຶ່ງ ຍັງບໍ່ຫຼາຍ ຮູ້ໄປອີກເທື່ອທີສອງ ຮູ້ໄປອີກເທື່ອທີສາມ ຮູ້ໄປ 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 ກາຍເປັນອະພິນຍະ ອະພິນຍະ ຮູ້ຍິ່ງ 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 ຮູ້ຍິ່ງຂຶ້ນໄປ ໂຕຮູ້ຫັ້ນນະ ຕອກຈ້ຳລົງໄປ ເພິ່ນເອີ້ນອະພິນຍະ ຮູ້ຖີ່ໆເຂົ້າ. ຕໍ່ມາອີກ ຮູ້ພ້ອມ ສຳໂພທະຍະ ຮູ້ພ້ອມ ຮູ້ພ້ອມສະເພາະ ມັນຊິເກີດຂຶ້ນກະຮູ້ ຮູ້ພ້ອມກັນຫັ້ນນະ ມັນກະເລີຍເກີດຂຶ້ນບໍ່ໄດ້. ໃນທີ່ສຸດກະນິບພານາຍະສັງວັດຕະຕິ ເປັນໄປພ້ອມເພື່ອນິບພານ ດັບ ມັນດັບໄປເລີຍ ນິບພຸດຕານິບພຸຕິງ ເຢັນສະບາຍເລີຍ. ມັນຕັ້ງຢູ່ບໍ່ໄດ້ວ່າຊັ້ນຊະ. ອໍ ຄືມັນງ່າຍຢູ່ ປະເທດມັນບໍ່ງ່າຍເດ້ບາດນີ້. ເຮັດເອົາ ເຮັດຢູ່ໃສກະໄດ້ ເຮັດຢູ່ເຮືອນກະໄດ້ ເຮັດວຽກຢູ່ກະເບິ່ງໄດ້ ກິນເຂົ້າຢູ່ກະເບິ່ງໄດ້. ຂໍແຕ່ໃຫ້ມີສະຕິ. ພະເຈົ້າເພິ່ນວ່າ ອາຕາປິ ອາຕາປິ ສຳປະຊະໂນ ສະຕິມາ ວິນະຍະໂລເກ ອະພິດຊາໂທມະນັດສັງ. ອາຕາປິ ຄືມີຄວາມພຽນ ພຽນທາງຈິດນີ້ແຫຼ້ວ ຄວາມພຽນທາງຈິດ. ມີສຳປະຊັນຍະ ຄືມີຄວາມຮູ້ສຶກຕົວທົ່ວພ້ອມ ມີສະຕິ ສະຕິມາ ວິນະຍະໂລເກ ອະພິດຊາໂທມະນັດສັງ ຖອນຄວາມພໍໃຈ ແລະກະຄວາມບໍ່ພໍໃຈອອກຈາກໂລກເສຍໄດ້. ເຮົາຖອນແລ້ວບໍ່? ຄວາມພໍໃຈກະຖອນບໍ່ໄດ້ ຄວາມບໍ່ພໍໃຈກະຖອນບໍ່ໄດ້ ທຸກເບິດທັງເຕີທັງລອງ. ເຫັນບໍ່? ນີ້ຄືຫຼັກການປະຕິບັດ. ບວດເຂົ້າມານີ້ ເປົ້າໝາຍໃຫຍ່ກໍຄືຕົວນີ້ແຫຼະ ຄືປະຕິບັດ. ບໍ່ແມ່ນວ່າສ່ຳແຕ່ຢາກໄດ້ບຸນເດ້. ມັນເໜືອບຸນເໜືອບາບພຸ້ນແລ້ວ. ບໍ່ແມ່ນວ່າ ໂອ້ຍ ບວດມາຢາກໄດ້ບຸນ ໄປໃຫ້ທານຢາກໄດ້ບຸນ. ແຕ່ເຮົາຍັງເຂົ້າໃຈຕື້ນຢູ່ຫັ້ນນະ. ຈິງໆແລ້ວເຮົາຊິຊຳລະພຸ້ນ ຢູ່ເໜືອສິ່ງພວກນີ້ນະ. ໃຫ້ທານກໍຊຳລະຄວາມຂີ້ສະໜີ່ ແຕ່ຜົນມັນນະ ມັນມີຢູ່ແລ້ວຫັ້ນນະ. ຜົນຂອງການໃຫ້ມັນກໍມີອານິສົງມັນ ເພິ່ນເອີ້ນວ່າອານິສົງ ແປວ່າປະໂຫຍດຈາກການກະທຳ. ເພິ່ນເອີ້ນວ່າອານິສົງ. ໃນຄຳໜຶ່ງເພິ່ນເອີ້ນວ່າຜົນຂອງການກະທຳຫັ້ນນະ ມັນສົ່ງກັບໃຫ້. ຄືຄຳໜຶ່ງເພິ່ນເອີ້ນວ່າເວນຫັ້ນເດ້ ແຕ່ວ່າມັນເປັນຜົນພອຍໄດ້ຈາກການກະທຳ ຄືນໃຫ້. ຫຼືຄຳໜຶ່ງເພິ່ນເອີ້ນວ່າລາງວັນ ຄ່າຈ້າງລາງວັນຫັ້ນເດ້. ຢ່າງເຊັ່ນເຮົາເວົ້າດີໆ ເຮົາກໍໄດ້ສິ່ງດີໆຊຸມນັ້ນຄືນ ເວນຄືນຫັ້ນນະ ກໍຈະໄດ້ລາງວັນ. ຕົງກັນຂ້າມ ເຮົາເວົ້າບໍ່ດີບາດນີ້ ເຮົາເຮັດບໍ່ດີຫັ້ນນະ ເຮົາກໍໄດ້ສິ່ງທີ່ພວກນັ້ນກັບຄືນຫັ້ນນະ. ອັນນັ້ນແຫຼະເວນ ຫຼືວ່າຜົນ ຫຼືວ່າລາງວັນ ລາງວັນຂອງການກະທຳ ຂອງການປະພຶດຊອບ. ບໍ່ຢາກໄດ້ ມັນກໍເວນຄືນໃຫ້. ແຕ່ເປົ້າໝາຍຫຼັກໆ ຄືເຮົາຊິຊຳລະຈິດຂອງເຮົາໃຫ້ມັນສະອາດ ບໍ່ໃຫ້ຕິດຄ້າງອີ່ຫຍັງຫັ້ນເນາະ ຈັ່ງຊັ້ນ ຈັ່ງຊິພົ້ນໄປຈາກທຸກໄດ້ ເໜືອບຸນເໜືອບາບ ເໜືອເຫດ ແລະ ເໜືອຜົນ ວ່າຊັ້ນຊະ. ຖ້າຍັງມີເຫດຢູ່ ກໍຊິໄປເປັນຜົນ ມີຜົນກໍສົ່ງໄປເປັນເຫດອີກຄືເກົ່າ. ເຫັນບໍ່? ມີບຸນ ມີບາບ ເໜືອບຸນເໜືອບາບ. ແນວພັກຜ່ອນ ເຈົ້າຂຶ້ນມານັດແລ້ວບໍ່?